ສະບາຍດີພີ່ນ້ອງເມືອງເຫັດ. ເອື້ອຍມີຂ້ອຍລາວມາຫາ ໄປຫາມາ ບໍ່ແມ່ນລາວມາຫາ. ເບິ່ງແດ່ ເບົາປີນຄືນ ເຫັນເຫັດແລ້ວສະອອນຫຼາຍ ເຫັດນາງລົມ. ເຫັດນາງລົມ ອອຍສເຕີມັສລູມເນາະ ໄປຫາມື້ເຊົ້ານີ້. ຜົນງາມແທ້ງາມວ່າ ບໍ່ໄດ້ໄປນຳເອື້ອຍຊ້ຳ. ນັ້ນແຫຼະ ຂ້ອຍເຫັນໃນວິດີໂອເຈົ້າ ຂ້ອຍສະອອນ ສະອອນເລີຍມີ. ຂ້ອຍຄືເຫັນພວກເຈົ້າ. ຂ້ອຍວ່າ ໂອ້ ເສຍດາຍເດ້ ພວກເຈົ້າໄດ້ມານຳ. ເອື້ອຍນ້ອຍລາວເຫັນຫັ້ນ ລາວຮ້ອງເອົາ ຮ້ອງເອົາຢູ່ໃນອັນໂຮງງານຂ້ອຍ. ລາວດີໃຈຫຼາຍ. ໄປມື້ນີ້ ມື້ອື່ນຫັ້ນ ຂ້ອຍບໍ່ຊວນລາວໄປ. ແກງແຊບ ແຕ່ວ່າຊິຫາໄປກັບພວກເຈົ້າຫັ້ນແຫຼະ ເນາະ. ດາກໍວ່າມ່ວນຂະໜາດເລີຍ ແບບເຫັນເຈົ້າລົງໃນຕົ້ນ ປ້າໂທ້. ຖ້າເຈົ້າເດີນກິນເບິ່ງຫັ້ນ ໜຶ່ງເນາະ ໜຶ່ງຈ້ຳແຈ່ວສົມ ສະອອນດອກຕົວຢູ່ເທິງເນາະ. ຢູ່ອັນນັ້ນ ງູນໃຫຍ່ ເປັນງູນ ເບິ່ງແດ່ພີ່ນ້ອງ ແລ້ວຕັດມັນ ເບິ່ງ ລົງມາ ແມ່ນພຸ້ນນະ ເປັນຊັ້ນ ເປັນຊັ້ນຢູ່. ໂພນອາຍໂກລາວໄປປີນເອົາ ຫັ້ນເຈົ້າຂອງເຫັດ. ຂ້ອຍມັກແຮງເດ້ ລາວໄປປີນເອົາຢູ່ໃນຕົ້ນ ຕອນອັນນີ້ຫັ້ນມາຫາ ມາອັນນີ້ ເບິ່ງຊ່ອງຢູທູບເດີ. ເບິ່ງຊ່ອງຢູທູບ ຊ່ອງຫຍັງເອື້ອຍ ຕອນໄປເອົາ? ຊ່ອງອັນນັ້ນ ເລລາ ເທັກຊັສ ລັດສະໝີເທັກຊັສ. ຊ່ອງລັດສະໝີເທັກຊັສ. ຕອນໄປເອົາ ເທື່ອນີ້ຂ້ອຍບໍ່ໄດ້ໄປນຳລາວ ມີແຕ່ຊິມາເອົາໄປແກງ. ເບິ່ງວິທີລາວປີນກົກໄມ້. ມັນອອກຢູ່ເທິງແດ່ ອອກຢູ່ລຸ່ມແດ່ ມັນອອກໄປເບິດເນາະ. ອອກເບິດ. ຝົນຕົກມື້ວານນີ້ ໃສ່ເຫັດຫູໜູເຈົ້າຊັ້ນເອື້ອຍ. ມັນເດ້ຢູ່ໃນໝໍ້ ບໍ່ໄດ້ເກັບຫຼາຍ ຂ້ອຍເມື່ອຍແຮງ ເພາະວ່າເມື່ອຍັງຫຼາຍຢູ່ໄດ໋ເຫັດ. ຍອມແພ້ເຫັດ ຫຼາຍ ຫຼາຍ ເຫັດຫູໜູ. ສະອອນເນາະ. ພຸ້ນ ເກັບຈົນວ່າເມື່ອຍ ຈົນວ່າຂ້ອຍຍອມ ເກັບຈົນຍອມ ປ້າມີໄປເກັບເຫັດຈົນເມື່ອຍວ່າຊັ້ນ. ເຫັດຫູໜູຫຼາຍ ຫຼາຍຫຍັງວ່າ. ຈົນຍອມເອງ ຄັນໄປເກັບອີກມື້ອື່ນນີ້ກໍບໍ່ໄຫວ ໃຜກໍສະອອນ ໃຜກໍສະອອນ ເອື້ອຍສົມພານກໍມາ ເບິ່ງມື້ອື່ນວ່າ ເຫັດຫູໜູໄດ້ແນ່ນອນ. ເບິ່ງ ບັດນີ້ຊິໄປເບິ່ງອັນນັ້ນກ່ອນ ເຫັດຫູໜູ. ຍັງບໍ່ທັນເຫັນ ໄປກິນອັນນັ້ນກ່ອນ ຂ້ອຍຊິມາເບິ່ງເດ້ ເຫັດຫູໜູຈົນຍອມແພ້ເອງ ເພາະວ່າຫຼາຍໂພດ. ປ້າຕິໂທ້ ພຸ້ນ ສະອອນ. ມື້ອື່ນໄປເກັບເອົາອີກ ເສຍດາຍ ເພາະວ່າມັນອອກແລ້ວ. ຕອນນັ້ນຢາກໄດ້ແທ້ ຢາກໄດ້ວ່າເຫັດຫູໜູ ປີກ່ອນ ບັດປີນີ້ມາຕື່ນເຫັດ ອອກເຕັມຂອນ. ພີ່ນ້ອງຢ່າລືມເບິ່ງຊ່ອງອັນນັ້ນລາວເດີ ຊ່ອງອັນນ່າ ເດດາ ຕົວລະຊ່ອງທີ່ວ່າລາວບໍ່ອອກຫັ້ນນະ. LAY. ໂອ້ ບໍ່ແມ່ນ LA. ໂອ້ຍ ຜູ້ບອກກໍບໍ່ຖືກ. LAL. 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 AOL. ນີ້ ລາວໜຶ້ງແລ້ວນີ້ ນີ້ ນີ້ໜຶ້ງເຫັດ ແຈ່ວສົມ ເຫັດແຈ່ວສົມ. ເອົາ ຈະເຮັດແຈ່ວເຫັດໄດ້ບໍ່ນີ້? ເອົາ ຊະມາໄວ້ແທ້ເອື້ອຍ. ເອົາ ຄັນຢາກກໍເຮັດຕົວະ. ພຸ້ນ ພຸ້ນ. ໂອ້ ໝໍນັ້ນເຮັດຫຍັງ? ໝໍນັ້ນຢາກເຂົ້າມາ. ໂຈ້ ແມວຢາກເຂົ້າມາດຸ. ຊີມດອກໃຫຍ່ ປ້າ ດອກນ້ອຍ. ກິນ ກິນ ມັນຍັງໝໍ້ຫຼາຍເຕີບ. ອອກຫຼາຍຂະໜາດພີ່ນ້ອງເອີຍ ນີ້. ເອົາ ຈ້າ ແຊບ ແຊບ. ໜຶ້ງເຫັດ ແຈ່ວສົມ ແລ້ວກະແຈ່ວເຫັດ ມີແຕ່ແນວແຊບ. ຕົວນີ້ຊ້ອມໄວ້ ລືມມາເຂົ້າກ່ອນຊິໄປ. ຊ້ອມໄວ້ ຕັດຕີນອອກ ແລ້ວກະເຮັດ ອັນນັ້ນກະແຊບຄືກັນເດ້ ເຮັດສົມເຫັດ ໜຶ້ງແລ້ວກະເອົາມາເຮັດສົມ. ເຮັດຫຍັງ ໂຈ້ ລ້າງມືບໍ່? ສົມແດ່ ກ້ອຍກະໄດ້ ເຮັດຊຸບກະໄດ້ ມາເຮັດແຈ່ວ ດອກໃຫຍ່ ບັກໃຫຍ່ ບັກໃຫຍ່ພີ້. ເອົ້າ ເງົານີ້ແຮງຄັກ. ອັນນີ້ ໂຕນີ້ ໂຕນີ້. ໃຫຍ່ເນາະ. ພຸ້ນ ບ້ານເຮັດເບິ່ງເຊີງຢູ່ ກວມເອົາໜ້າຊ້ຳ ໜ້າເຈົ້າຂອງ ພຸ້ນເນາະ ໃຫຍ່ອີ່ຫຼີພຸ້ນ. ພຸ້ນ ເບິ່ງຕິ ເບິ່ງຕິ ເບິ່ງຕິ. ໃຫຍ່ເນາະ. ເພິ່ນໂຈວ່າ ອັນນັ້ນ ອັນນີ້ touching mushroom ເພິ່ນວ່າ ເພິ່ນສະອອນ. ຂ້ອຍສະອອນອີ່ຫຼີ. King oyster ເຂົາເອີ້ນ. ແມ່ນບໍ່? ອ່ະ ຕັດ ໂອ້ຍ ມັນຍ້ອນເຮົາ ໂອ້ ເຈີນ້ຳຝົນມື້ວານນີ້ ໃສ່ກະສອບແລ້ວມັນນັ້ນເຕັງກັນ ມັນກໍຫັກໄປຫັ້ນນະ. ຕອນເຫັນຫັ້ນຄັກແທ້ຄັກວ່າເນາະ ພີ່ນາງເອີຍ ມີ ມັນງາມ ຄັນເຮົາມາໃສ່ອັນນີ້ມັນໝຸ່ນໄປເລີຍ. ຊິເຮັດຫຍັງກິນແດ່ນີ້? ຈັກເດ້ ມີແຕ່ໜຶ້ງອັນນີ້. ຈະເຄີຍເຮັດສົມບໍ່? ສົມກໍແຊບເດ້. ຢາກລອງ ເຮັດ ເອີ ຢາກລອງ ເພາະວ່າເອົາໜຶ້ງກ່ອນໄດ້ລະ ເອີ ເອົາໜຶ້ງກ່ອນມັນຈັ່ງໄດ້ກິນດົນ. ຄັນເຮົາຊິເອົາເຂົ້າຟຣີເຊີນີ້ ຂ້ອຍວ່າອັນ ມັນບໍ່ປານໃດ. ເອີ ເຮັດສົມແຊບ ມັນຊິສົມ ໆ ເຮັດກິນຫັ້ນນະ. ນີ້ ຕົວນີ້ຕິເປັນສັ້ນເປັນສັ້ນຢູ່ ນີ້ ໄອ້ໂກ້ຂ້ອຍຊ່ຳຊິປີນເດ້ເນາະ. ເອີ ໄປເບິ່ງໃນວິດີໂອໄດ້ວ່າຊັ້ນ ຕອນທ່າປີນເອົາເຫັດພຸ້ນ. ໂອ້ ມີແຕ່ດອກບານຂະໜາດເລີຍ ສະອອນກໍມີເອີຍ. ນັ້ນແຫຼະ ຈັ່ງວ່າ ບັດມື້ໜ້າກໍອອກອີກໄດ້ໃນຂອນຊຸມເກົ່າຫັ້ນ ຊຸມນີ້ມັນ ບໍ່ໄດ້ຄິດວ່າມັນຊິມີຫຼາຍປານນີ້ນະ ຂ້ອຍຄິດວ່າ ຫຼາຍອີ່ຫຼີດອກ ນ້ອຍຂຶ້ນມາຫັ້ນນະ. ເອີ ຄິດວ່າແມ່ນແທ້ ມັນອອກເຖິງແລ້ວ. ແມ່ນແລ້ວ ມັນອອກຕັ້ງແຕ່ຊຸດນັ້ນພຸ້ນ. ເອີ ມັນບານແຮງເດ້ບັດນີ້ ເພາະວ່າເພິ່ນອອກແຕ່ທິດແລ້ວພຸ້ນ ຫາກ ໂອ້ ດອກໃຫຍ່ອີ່ຫຼີ ເຈີນ້ຳຝົນ. ນີ້ໆ ນີ້ພໍດີເນາະ ຊ່ຳນີ້ເນາະ. ເອີ ອັນຊິວ່ານະ ພໍດີແກງ ແກງໃສ່ອັນນັ້ນ ໃສ່ອັນຜັກຂົມຈັກໜ່ອຍ. ໃບໝາກຮາກບໍ່? ເອີ ໃບຜັກຮາກຈັກໜ່ອຍ ຄັນຊິແກງແບບສົມກໍໃສ່ມະຂາມນຳ. ເອີ ພໍດີເຕັມໂຕະ ພະແນກນັ້ນກິນ. ເອີ ໃຫຍ່ແທ້ໃຫຍ່ວ່າ ແກງອັນເຕັກອັນໂງນດຽວຫັ້ນກໍອີ່ມແລ້ວ ຄັນຊິວ່າ. ເອົາມານີ້ຍາວໜຶ່ງ ເພາະວ່າອັນຊາມອອກຈາກປ່າ ເພາະວ່າມັນໜັກເດ້ ເຫັດນ້ຳຝົນ ຄັນຊິວ່າຝົນຕົກໃສ່ເນາະ. ຝົນຖືກ. ເອົາ ມາກິນແກງເຫັດເດີພີ່ນ້ອງ ຈາກເທແຣວ ເທັກຊັສເຮົາ. ຕອນຍັງຊິໄປຫາອີກມື້ໜ້າເນາະ ຖ້າໄປເບິ່ງຢູ່ອັນນັ້ນກັບເບິ່ງຢູ່ຊ່ອງເຈົ້າ. ເອີ ແລ້ວພໍ້ກັນໃໝ່ເດີພີ່ນ້ອງເດີ ມື້ນີ້ເດີ ຖ່າຍໃຫ້ເບິ່ງຕອນເກັບມາ ມື້ໜ້າຫັ້ນແມ່ນຕອນໄປເກັບ ມ່ວນໆ. ຂອບໃຈຫຼາຍໆ.